ທຳເປັນເມີນ ເມີນ ຊິໄປໃສວະ ໄປໃສ? ນີ້ໆໆໆ ໂອ້ຍ ບັກເສືອສີສົ້ມໆນີ້ມັນຊິໄປໃສວະ? ນີ້ໆໆໆໆ ໂອ້ຍ ນີ້ໆໆໆ ນະ ເມີນ ບໍ່ຢາກເຂົ້າກ້ອງເທື່ອ ບັກຫຼວງເດ້ ບັກຫຼວງນີ້ ນີ້ໆໆໆ ມື້ນີ້ຊິພາກັນໄປຫາລູກສາວພີ່ນ້ອງ ຊິພາກັນເຂົ້າໄປໃນເມືອງ ສາມພໍ່ແມ່ລູກ ນີ້ ຖ່າຍພາບບັນຍາກາດຂ້າງນອກໃຫ້ເບິ່ງ ຊົນຫຼໍ່ກໍບໍ່ຢາກເຂົ້າກ້ອງໃດ ແນ່ ເວລາເຂົາຫັນໜີ ພາຫັນມາ ແນ່ ເວລາແມ່ຫັນໜີ ພາຫັນມາ ແນ່ໂລດ ແທ້ວ່າມື້ນີ້ນະ ເຮີ ບັກເສືອສີສົ້ມໆນີ້ນະ ເຮີ ໃຊ້ໄລຍະເວລາການເດີນທາງ 1 ຊົ່ວໂມງ 20 ນາທີ. ໂອ້ຍ ຍິ້ມເປິນເວິນ ເປິນເວິນແກ້ມເຈົ້າ ເປິນເວິນ ເອີ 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 ຟ້ອນເບິ່ງດູ ນ້ອຍໆ ຟ້ອນເບິ່ງດູ ຈັ່ງໃດຟ້ອນນະ ຫຳຟ້ອນເບິ່ງດູ ນ້ອຍໆ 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 ນັ້ນ ມາ ມາ ນັ້ນໆ ບໍ່ຫຼິ້ນນຳ ແຕ່ວ່າມືບໍ່ເຊົາ ບັກຫຼວງເອີຍ. ມື້ນີ້ກໍສາມຄົນພໍ່ແມ່ລູກພາກັນນັ່ງລົດເຂົ້າໄປໃນເມືອງ. ຕອນແລກກໍບໍ່ໄດ້ໃຊ້ທາງດ່ວນພີ່ນ້ອງເອີຍ. ຕອນແລກກໍໄປທາງຕົງ ແລ້ວທີນີ້ແບບວ່າເຂົາເຈົ້າມີແບບວ່າອັນແຂ່ງຂັນແບບວ່າຈັກກະຍານຫັ້ນນະພີ່ນ້ອງ. ສ່ວນຫຼາຍຄົນທາງນີ້ເນາະ ເຂົາເຈົ້ານິຍົມກັນແບບວ່າແຂ່ງຂັນ ຫຼືວ່າໄປອອກກຳລັງກາຍແບບວ່າໃຊ້ຈັກກະຍານຫັ້ນນະເປັນສ່ວນຫຼາຍ. ແລ້ວກໍມີຕຳຫຼວດ ມີນູ່ນນີ້ນັ້ນ ກໍຢູ່ລະຫວ່າງທາງເນາະ. ໄປແລ້ວແບບລົດຕິດຫັ້ນນະພີ່ນ້ອງ ເພາະວ່າອັນໄປກໍພໍດີແບບວ່າ ອັນເຂົາເຈົ້າແຂ່ງຂັນຫັ້ນ ເຂົາເຈົ້າກຳລັງມາວ່າຊັ້ນຊະ. ຕຳຫຼວດກະແບບວ່າບໍ່ໃຫ້ໄປ ບໍ່ໃຫ້ໄປແລ້ວໄປຍ້ອນສອນເດ້ ໄປຍ້ອນສອນ ກະບໍ່ແມ່ນມາຍ້ອນສອນດອກພີ່ນ້ອງ ກັບລົດ ກັບລົດເພື່ອວ່າຈະກັບແບບວ່າມາທາງດ່ວນນີ້ນະ. ຕຳຫຼວດເຫັນກະຕຳຫຼວດກະວ່າໄດ໋ ເຈົ້າບໍ່ສາມາດອັນໄປໄດ້ເດ້ ເຈົ້າຕ້ອງແບບວ່າເຄົາລົບການຈະລາຈອນວ່າຊັ້ນ ເຈົ້າຕ້ອງໄປເສຍຄ່າປັບ. ເອົ້າ ຜົວຂ້ອຍກໍເລີຍບອກວ່າ ຂໍໂທດເດີ ຂ້ອຍວ່າຄິດວ່າອັນ ຂ້ອຍມີທາງຕ້ອງໄປຫັ້ນນະ ແລ້ວກະອີກຢ່າງມັນທາງດ່ວນວ່າຊັ້ນຊະເນາະ ແລ້ວຂ້ອຍກະອັນຟ້າວຫັ້ນນະ ເພາະວ່າການເດີນທາງຂອງພວກຂ້ອຍກໍຕ້ອງໃຊ້ເວລາ 1 ຊົ່ວໂມງ 20 ນາທີຈັ່ງຊີ້ນະພີ່ນ້ອງ. ແລ້ວບັດນີ້ຕຳຫຼວດວ່າ ເອີ ເອີ ບໍ່ເປັນຫຍັງຊັ້ນນະ ບໍ່ຕ້ອງເສຍດອກຄ່າປັບ ພີ່ນ້ອງ ກໍເລີຍພາກັນຂຶ້ນທາງດ່ວນ ຂຶ້ນທາງດ່ວນໄປກໍໄປເສຍເງິນແບບວ່າໂດຍບໍ່ມີເຫດຜົນພີ່ນ້ອງ. ອັນນີ້ກໍລູກສາວເດີນີ້ເດີ ຂຶ້ນລົດໄປກໍເສຍເງິນແບບວ່າ ອັນ ໂດຍບໍ່ມີສາເຫດ ໄປເສຍເງິນ 10 ຢູໂຣ ຄ່າທາງດ່ວນກໍ 350 ບາດ. ແລ້ວຮູ້ບໍ່ວ່າເປັນຈັ່ງໃດ? ກໍໄດ້ຍ້ອນກັບມາຫາລູກສາວຄືເກົ່າ ເພາະວ່າຫຍັງ? ມັນເລີຍທາງວ່າຊັ້ນຊະ. ແລ້ວທີນີ້ຂາກັບໄດ໋ນີ້ໄດ໋ ຂາກັບສຸດຫຼໍ່ກໍຫຼັບຮຽບຮ້ອຍ ປ່ຽນເສື້ອຜົງເສື້ອຜ້າ ໄປຮອດເອື້ອຍແລ້ວກໍບອກວ່າປ່ຽນເສື້ອຜ້າໃຫ້ແດ່ ຊິເອົາໃສ່ເສື້ອໄປໂຊເອື້ອຍວ່າຊັ້ນ ໃສ່ເສື້ອຟຸດບອນໄປໂຊເອື້ອຍ ທັງທີ່ວ່າເອື້ອຍກໍເຫັນແລ້ວໃດ໋ ແຕ່ວ່າກໍຢາກຂໍປ່ຽນຫັ້ນນະວ່າຊັ້ນຊະ. ທາງກັບນີ້ກໍຄ່ອນຂ້າງໂລ່ງໂຈ້ງພີ່ນ້ອງ ເພາະວ່າເປັນວັນເສົາ ແລ້ວກໍ